ຮົາກໍພະຍາຍາມເບິ່ງເລີຍນ້ອງເດີ. ເວລາເຈົ້າຊິອອກງານອອກການແຕ່ລະເທື່ອກໍຕ້ອງຫັນເພີ່ມເຕີມຕະຫຼອດແຫຼະ. ໂດຍ ແມ່ນແລ້ວ. ໂອ້ຍ ສົ່ງກັນບໍ່? ເອົາໄປປ່ຽນສົ່ງຖ້າເດີ. ມືຕັດຄາເຟບາດນີ້ ມືຕັດຄາເຟ. ນີ້ແຫຼະ ໃຊ້ກະໃຫ້ນ້ອງເພິ່ນເອົາໄວ້ໃຊ້ ບັດຍາມມັນເບິດມັນຫຍັງນະ ພີ່ນ້ອງເນາະ. ໂດຍ. ຢາງເພິ່ນກ່ອນ. ເອົາລົງ ລົງມາ. ຕັດຫຍ້າບໍ່? ຕັດຫຍ້າບໍ່? ຂ້ອຍ ບ່າວເຜິ້ງເຄີຍລະ ໃຫ້ອ້າຍສະຕັດເຄື່ອງໃຫ້ກໍຍັງດີ. ເນາະພີ່ນ້ອງ ຕັດພາບມາບາດນີ້ກໍຢູ່ທາງຮົ່ມຄາມ ເຮືອນນ້ອງສອນລາມ ພີ່ນ້ອງເອີຍເນາະ. ມາພ້ອມອຸປະກອນທັນສະໄໝແດ່ ພີ່ນ້ອງເນາະ. ຮອບນີ້ມີທັງໄຂ່ ແລ້ວກະຖ້ວຍຊາມ ແລ້ວກະຊ້ອນເນາະ ແລ້ວກະລອງເທົ້າຄູ່ໜຶ່ງເນາະ. ໃຊ້ເນັ້ນແບບເນັ້ນໃຊ້ງານ ພີ່ນ້ອງເນາະ. ມີຕຸ່ມແດ່ເນາະ ເພາະວ່ານ້ອງເພິ່ນໃຊ້ຂີ່ລົດຂຶ້ນເຂົາເນາະ ຢ້ານລື່ນຫຍັງຫັ້ນນະເນາະ. ແລ້ວກະມີໄຂ່ໜຶ່ງແຜງເນາະ ເຄື່ອງຕັດຫຍ້າ ຖ້າວ່າໃຊ້ບໍ່ໄດ້ກະໄປເຄມ ຫຼືວ່າໄປປ່ຽນໃໝ່ໄດ້ ພີ່ນ້ອງເນາະ. ໄດ້ໂອ້ລົມກັບທາງຮ້ານເພິ່ນຮຽບຮ້ອຍ ພີ່ນ້ອງເນາະ. ດຽວຊິໃຫ້ນ້ອງລອງປະກອບໃຫ້ເບິ່ງ ພີ່ນ້ອງເນາະ. ແລ້ວກະມີແຂນ ຫຼືວ່າຄັນຈັບນັ້ນແຫຼະ ພີ່ນ້ອງເນາະ ຂອງຈັກຕັດຫຍ້າ ກະຖືວ່າທຸນແຮງຊ່ອຍແຮງນ້ອງເພິ່ນໄດ້ຫຼາຍ ພີ່ນ້ອງເນາະ. ນ້ອງເພິ່ນໄປຕັດຫຍ້າຖາງຫຍ້າກະສ່ວນມາກກະຊິໄປຜູ້ດຽວເນາະ ທາງຕູ້ພໍ່ເພິ່ນກະເມື່ອຍແດ່ເນາະ ໄປກະລະຍ່າງໄປຫັ້ນນະ ພີ່ນ້ອງເນາະ. ໂທ້ ເອົາ. ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທັງໃນແລະກະນອກ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າ ພີ່ນ້ອງເນາະ. ເອົ້າ ກະຝາກກົດໄລກົດແຊໃຫ້ບ່າວເຜິ້ງແດ່ເດີ ພີ່ນ້ອງເນາະ. ເອົ້າ ມື້ນີ້ຢູ່ທາງບ້ານນ້ອງສອນ ພີ່ນ້ອງເນາະ. ແປ້ນເອີດເຕີດ ຕັດພາບມາບາດນີ້ ພີ່ນ້ອງເອີຍເນາະ ວ່ອງໄວທັນໃຈ ຄ່ອງແຄ້ວຂະໜາດເລີຍ ທາງນ້ອງຊາຍເຮົານີ້ເນາະ. ໃສໆ ເຫັນມື້ກີ້ນີ້ຄືຈະວ່າສຽມຈົກຫວີຢູ່ ວືດໆ ເປັນຕາຢ້ານຊ້ຳ ພີ່ນ້ອງເນາະ. ຮ້າຍໄປເດ້ນ້ອງຊາຍຂ້ອຍນີ້ເນາະ. ໂອ້ຍ ຟ້າຝົນກໍຮ້ອງບຶ້ມໆ ພີ່ນ້ອງເນາະ. ເຮັດຫຍັງນ້ອງລະ? ເອົາມັນໄໝ້ມືອີກຊະ ເອົາ. ໜຶ້ງເຂົ້າ ໜຶ້ງເຂົ້າບໍ່? ໂອ້ ເນາະ ຫ່ານ ເຫັນບໍ່ ໄໝ້ມືແລ້ວເອີຍ. ເອົາ ຂໍຟັງສຽງນ້ອງຊາຍເບິ່ງຢູ່ເນາະ. ໂອ້ ສົ້ງງາມ ເສື້ອໃໝ່ຄັກແທ້. ລຸງຈັນຊື້ໃຫ້ມື້ນັ້ນບໍ່? ໂດຍ. ຕິດໝາກລະເບີດໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ. ໂອ້ ດັງໄຟໜຶ້ງເຂົ້າກະແມ່ນລາວເບິດ ພີ່ນ້ອງເນາະ. ເອົາບ່ອນນີ້ເລີຍ. ຄືບໍ່ຫາອັນຢາງຕິດລົດບໍ່ມີບໍ່ເນາະ? ບໍ່ມີ. ເປັນໃດ ຢຽບຕະປູຕີນນະ ເຈັບຢູ່ບໍ່? ຍັງປວດຢູ່ບໍ່? ປວດຢູ່. ເນາະ ເອົາ ເບິ່ງເອົາ ຄ່ອຍໆເດີບັດນີ້ເດີ. ໂດຍ. ບໍ່ຕ້ອງຟ້າວຕ້ອງຟັ່ງເນາະ. ໂດຍ. ລະມັດລະວັງເອົາ ມັນເຈັບເປັນເອັນອຸ່ນມາແລ້ວມັນຍາກໄດ໋. ໄປບໍ່ ໄປສີດຢາ? ຢາແຫຼະ ບໍ່ຢາກ ເຈັບ. ເຈັບ? ສີດຢາມັນເຈັບ. ຕະປູດອກບັກໃຫຍ່ບໍ່ເຈັບ? ໂດຍ. ເອົາເນາະ ເອົາ ສຸດແລ້ວແຕ່ນ້ອງເພິ່ນເນາະ ພີ່ນ້ອງເອີຍ. ເນາະ ປວດໄດ໋ນ້ອງເອີຍ. ເນາະ. ເຈັບຢູ່. ເຈັບຢູ່. ເຈັບກໍທົນເອົາລະ. ຂະໜາດເຂົາບໍ່ຮັກກໍຍັງທົນໄດ້. ຂະໜາດເຂົາ ໂອ້ ຄົມໆມາເລີຍ ພີ່ນ້ອງເນາະ. ໃຜຄືຊິວ່າບໍ່ມາຮັກນ້ອງຊາຍເຂົາແທ້ເດນີ້? ໃຜຊິມັກ? ເນາະ ໂອ້ຍ ເຮົາ ບໍ່ມີຄືເຂົາ ເຂົາບໍ່ມັກກໍຢ່າແຫຼະເນາະ. ອີຫຍັງກໍບໍ່ມີ. ເນາະ ເອົາ ສູ້ເອົາ ຈັກໜ້ອຍກໍມີແລ້ວເນາະ. ຢ່າງເຮົາບໍ່ມີຫຼາຍ ເຮົາກໍມີຊີວິດທີ່ດີຂຶ້ນໜ້ອຍໜຶ່ງ ກໍຍັງດີໃຈເນາະນ້ອງເນາະ. ໂດຍ ດີໃຈ. ນ້ອງຢາກໄດ້ຫຍັງກໍ ນ້ອງເວົ້ານະ ເຄື່ອງຕັດຫຍ້າບໍ່? ລາງວັນຄົນຂະຫຍັນກໍມີແລ້ວແຫຼະເນາະພີ່ນ້ອງ ຊື້ມາໃຫ້ຮຽບຮ້ອຍເນາະ. ດີໃຈຢູ່ບໍ່ນ້ອງ? ດີໃຈແຫຼະ. ເນາະ ມື້ອື່ນນີ້ໄປຕັດໂລດບໍ່ ມື້ອື່ນນີ້? ຕັດລອງເບິ່ງນີ້ກ່ອນ ຍັງບໍ່ເຄີຍຕັດ. ຍັງບໍ່ເຄີຍຕັດບໍ່? ບໍ່ເພິ່ງເຄີຍຕັດຢູ່ເນາະ. ເຮົາຊິລອງເບິ່ງຈັກໜ້ອຍ. ປະໃຫ້ອັນໄຟຕິດກ່ອນຊັ້ນເນາະ. ໂດຍ ໂດຍ ໄປເບິ່ງ ໄປຊະໄປ. ໂດຍ. ເນາະ ຂົນມາຕຽງພີ້ໄປ ມາປະກອບຢູ່ຕຽງພີ້ໄປ. ໂດຍ. ນັ້ນລະເນາະ ເກີບອ້າຍກໍຊື້ມາໃຫ້ໃໝ່ ຖ້ວຍບ່ວງຊ່ວງຊາມ. ໂດຍ. ມີໄຂ່ພ້ອມ ຢ້ານນ້ອງບໍ່ມີອາຫານກິນ. ໂດຍ. ເນາະ. ໂດຍ. ປະກອບເປັນຢູ່ບໍ່? ບໍ່ເປັນແຫຼະ ບໍ່ເຄີຍ. ບໍ່ເຄີຍບໍ່? ເອີ. ເນາະ ເອົ້າ ກົດເນາະບາດນີ້. ໂດຍ. ເນາະ ເອົາຍໍເອົາກ່ອງເບິ່ງ ອັນມັນຊິ ຢ້ານມັນຫຼຸດກົ້ນມັນ ຍໍມາເບິດກ່ອງໂລດເນາະ. ໂດຍ ບໍ່ໜັກປານໃດດອກເນາະ. ໄປພຸ້ນແຫຼະ ໄປຕຽງພວກເຮົາກໍໄດ້. ເຈັບຂາແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ວາງກ່ອນເນາະ. ໄຂ່ຊິແຕກບໍ່ຈັກນີ້. ໂດຍ. ແມ່ນບໍ່ ເຄື່ອງຕັດຫຍ້າບໍ່? ໃຊ່ ເຄື່ອງຕັດຫຍ້າ. ເອີ ເນາະ ອ້າຍຊື້ແບບອັນນັ້ນມາໃຫ້ ແບບບໍ່ຕ້ອງໃສ່ສອງທີ ແບບນີ້ບໍ່ທີ່ຢາກໄດ້ ດີບໍ່ໂຕນີ້? ໂດຍ ດີ. ໂຕນີ້ຫັ້ນໃດ໋. ໂອ້ ຖືກໃຈເລີຍເນາະ. ໂດຍ. ໄປ ໄປເອົາມາອີກ ໄປນ້ອງໄປ ມາປະກອບໃຫ້ປ້າລຸງເພິ່ນເບິ່ງເນາະ. ໂດຍ. ຄ່ອຍໆ ຢຽບຕະປູອີກຫຼ່ຽມໜຶ່ງ ປາດໂທ້ ໄປບໍ່ໄດ້ບາດນີ້ ບໍ່ໄດ້ໃຊ້ເຄື່ອງຕັດຫຍ້າພີ່ນ້ອງເນາະ. ເກີບອ້າຍກໍຊື້ມາໃຫ້ເບີ 43 ໃຊ້ໄດ້ບໍ່? ໄດ້. 43 ພໍດີບໍ່ ຫຼືມັນໃຫຍ່ໄປ ຊິໄປປ່ຽນໃຫ້? ຄືຊິພໍດີແຫຼະ. ພໍດີ ພໍດີ ພໍດີເນາະ. ເອີ ຖືກເລີຍ. ຕອນແລກອ້າຍວ່າຊິເອົາ 42 ໂອ້ ອ້າຍລອງທຽບເບິ່ງ ມັນກໍຄືຍັງຢາກນ້ອຍຢູ່ ກໍເລີຍເອົາ 43 ມາໃຫ້ນ້ອງ. ໂດຍ. ເນາະ ກ້າມແຂນນີ້ເປັນລ່ອນເປັນລ່ອນພີ່ນ້ອງເນາະ. ເມື່ອກີ້ນີ້ເບິ່ງໃນຄລິບທາງອັນບ່າວບຸນບ້ານປ່າ ຄືວ່າຖອນຕົ້ນເສົາທີ່ລຶກແທ້ເນາະ. ຖອນຕົ້ນນັ້ນ. ເອີ ເນາະ ເອົ້າເນາະ ອ້າຍກໍບໍ່ໄດ້ຖືກເລກຖືກຫຍັງດອກນ້ອງເອີຍເນາະ. ໂດຍ. ຂອງທັງໝົດທັງມວນນີ້ກໍເປັນຂອງເອື້ອຍໃຈດີເພິ່ນພີ່ນ້ອງເນາະ. ໂດຍ. ຂອບໃຈຫຼາຍໆເດີ ເອື້ອຍໃຈດີທີ່ມາຊື້ຂອງມາຝາກໃຫ້ ເອົາ ມາ ມາ ຂອບມຸກຂອບໃຈທາງເອື້ອຍເພິ່ນດີໆເນາະ. ຂອບໃຈຫຼາຍໆເດີ ເນາະ. ຂອບມຸກຂອບໃຈ ອັນທາງເຮົາກະບໍ່ມີຫຍັງຕອບບຸນແທນຄຸນເພິ່ນພີ່ນ້ອງ. ເອົາ ຈັກໜ້ອຍກ່ອນເນາະ. ໂດຍ ເນາະພີ່ນ້ອງ ຂອງທັງໝົດທັງມວນນີ້ກະເປັນຂອງພີ່ນ້ຳຕານພີ່ນ້ອງເນາະ. ໂດຍ. ເປັນອັນພີ່ນ້ອງທາງຝັ່ງໄທ ເປັນພີ່ທາງຝັ່ງໄທພີ່ນ້ອງເນາະ. ໂດຍ. ແຕ່ວ່າເພິ່ນຢູ່ທາງເຢຍລະມັນພີ່ນ້ອງເນາະ. ໂດຍ. ເພິ່ນກະມອງເຫັນແລະຢາກຊົດຊ່ວຍທາງນ້ອງສອນເພິ່ນພີ່ນ້ອງເນາະ. ໂດຍ. ກໍເລີຍຝາກເງິນມາໃຫ້ທາງບ່າວເຜິ້ງເປັນສະພານບຸນໃຫ້ເນາະ. ໂດຍ. ກະຂໍຂອບມຸກຂອບໃຈທາງພີ່ນ້ຳຕານເພິ່ນຫຼາຍໆເນາະ. ທາງເຮົາກໍບໍ່ມີຫຍັງຕອບບຸນແທນຄຸນທາງເອື້ອຍເພິ່ນເນາະ ກໍມີແຕ່ຄຳເວົ້າຄຳຈາ ແລະກໍຄຳອວຍໄຊອວຍພອນ. ໂດຍ. ໃຫ້ພີ່ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ໂດຍ. ແລ້ວກໍຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີເອື້ອຍເດີເນາະ. ໂດຍ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ໂດຍ. ເອື້ອຍເອີຍເນາະ ສາທຸເນາະ. ເອົ້າ ທາງນ້ອງສອນຢາກຂອບບຸນຂອບຄຸນຫຍັງເອື້ອຍເພິ່ນ ນ້ອງເວົ້າໃຫ້ທາງເອື້ອຍເພິ່ນເບິ່ງຢູ່ເນາະ. ໂດຍ. ເບິ່ງເຫັນນ້ອງເພິ່ນຢູ່ບໍ່? ຂອບໃຈຫຼາຍໆເດີເອື້ອຍເອີຍ ເນາະ ທີ່ມາຊ່ອຍໃຫ້ກັບບ່າວຊອມ. ໂດຍ. ຂໍໃຫ້ຄວາມເຈັບຢ່າໄດ້ ຂໍໃຫ້ຄວາມໄຂ້ຢ່າມີ ຂໍໃຫ້ຢູ່ດີມີແຮງເດີ. ຂໍໃຫ້ສິ່ງໃດທີ່ເອື້ອຍຢາກຊິເຮັດ ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ເອື້ອຍຢູ່ດີມີແຮງ ຂໍໃຫ້ເອື້ອຍຄິດສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ເອື້ອຍຄວາມເຈັບຢ່າໄຂ້ ຄວາມໄອຢ່າມີ ແລະ ຂອບຄຸນຫຼາຍໆເດີເອື້ອຍ ທີ່ມາຊື້ຂອງໃຫ້ກັບບ່າວສອນ. ຂອບໃຈຫຼາຍໆເດີ. ສາທຸເນາະ. ສາທຸ. ເອົາ ຄຳອວຍພອນອວຍໄຊຈາກເດັກໜຸ່ມພີ່ນ້ອງເນາະ. ລາວກໍເຈັບຂາຢູ່ລາວກໍເນາະ ຢາກສູງໂພດເດ້ນີ້ເນາະ ເຮົາກໍເນຍກໍໄດ້. ເອົ້າເນາະ ກໍມີໄຂ່ເນາະນ້ອງ. ໂດຍ. ນັ່ງຕະກຸຕະກຸເນາະ ມີໄຂ່ເນາະ. ໂດຍ. ໜຶ່ງແຜງ. ທາງອ້າຍກໍບໍ່ຈັກຊິຊື້ຫຍັງມາໃຫ້ນ້ອງ ກໍ ໂດຍ. ເຫັນນ້ອງຢ້ານບໍ່ມີຄວາມຢູ່ຄວາມກິນເນາະ ເວລາໝູ່ຄູ່ມາຊ່ອຍວຽກຊ່ອຍງານກະທອດໄຂ່ຕົ້ມໄຂ່ແລ້ວເນາະນ້ອງເນາະ. ໂດຍ. ແລ້ວກະຖ້ວຍເນາະ ໂດຍ ຈານນີ້ 10 ໃບພີ່ນ້ອງເນາະ. ໂດຍ. 100,000 ກີບອັນນີ້ເນາະ 10 ໃບ ເພິ່ນບໍ່ລົດເລີຍ. ເຈົ້າບໍ່ຢາກໄດ້ບຸນນຳກັນບໍ່ວະ? ບໍ່ ລາວບໍ່ເອົາບຸນລາວວ່າເນາະ ຢາກໄດ້ແຕ່ເງິນລາວວ່າ. ຖ້ວຍຫ້າໃບໜ້າຊິພໍຢູ່ເນາະນ້ອງເນາະ ໃສ່ ໂດຍ ຕົ້ມໃສ່ແກງເນາະ. ໂດຍ. ໂອ້ຍ ຝົນຕົກພີ່ນ້ອງເນາະ ເມື່ອກີ້ນີ້ນັ້ນເນາະ. ເອົາ ແລ້ວກະມີຊ້ອນສັ້ນຊ້ອນຍາວ. ໂດຍ. ທາງຫວຽດເພິ່ນນີ້ ບ່າວເຜິ້ງກໍຍັງງົງຢູ່ພີ່ນ້ອງເນາະ ບໍ່ມີສ້ອມຂາຍເນາະ ເພິ່ນຊິໃຊ້ຕະກຽບສ່ວນຫຼາຍຫັ້ນພີ່ນ້ອງເນາະ. ເອົາເນາະ ນີ້ໃຫ້ນ້ອງເບິດເລີຍເນາະ. ໂດຍ. ອັນນີ້ກໍໄປລ້າງ ແລ້ວກໍລ້າງຈັ່ງໃຊ້ເດີນ້ອງເດີ. ໂດຍ. ແລ້ວກໍເອົາຜ້າແຫ້ງເຊັດ ເພາະວ່າຢ້ານມັນຂຶ້ນສະໜິມເນາະ. ໂດຍ. ມັນບໍ່ແມ່ນສະເຕນເລດແທ້ພີ່ນ້ອງເນາະ ເພິ່ນ ໂດຍ ຊຸບ ເພິ່ນເຄືອບຊີ້ນະເນາະ. ເອົາເບິ່ງບາດນີ້ ອັນເບິ່ງ ລອງເບິ່ງເຄື່ອງນີ້ກ່ອນເນາະ. ໂດຍ. ເອົາ ຍັງອັນນີ້ເນາະ ແລ້ວກໍເກີບ ເກີບ ຫຼືວ່າລອງເທົ້າພີ່ນ້ອງເນາະ. ໂດຍ. ແກະເລີຍເນາະ. ໂດຍ. ໂຕເກົ່າຂາດແລ້ວ. ເອີ ຂາດ ເນາະ. ນີ້ ເອົາແບບເນັ້ນໃຊ້ງານພີ່ນ້ອງເນາະ. ໂດຍ. ເບີ 43 ໂອ້ ແບບຢ່າງດີເລີຍເດ້ນີ້ເນາະ. ໂດຍ. ຫາກຢ້ານແຕ່ຜ້ານີ້ແຫຼະບໍ່ຄ່ອຍດີປານໃດເນາະ. ໂດຍ. ດຽວເບິ່ງໃໝ່ບັດນີ້ກ່ອນພີ່ນ້ອງເນາະ. ບາງ ອັນປ້າລຸງບາງທ່ານເພິ່ນກໍວ່າຢາກໃຫ້ຊື້ລອງເທົ້າບູດເນາະ. ໂດຍ. ທາງບ້ານນ້ອງຊອນນີ້ຄືຊິບໍ່ມີຂີ້ຕົມປານໃດພີ່ນ້ອງເນາະ ຂຶ້ນພູໃສ່ລອງເທົ້າບູດນີ້ມັນຂຶ້ນຂັບລົດຍາກເນາະນ້ອງເນາະ. ໂດຍ. ລອງເທົ້າຜ້າໃບນີ້ໄຄແດ່ ມີຕຸ່ມພ້ອມພີ່ນ້ອງເນາະ. ໂດຍ. ມາເບິ່ງເລືອກມາຄັກແດ່ອີ່ຫຼີໂຕນີ້ກໍໄດ້. ເອົາ ອັນນີ້ກໍໃຫ້ນ້ອງອີກເນາະ ສຳລັບຄົນຂະຫຍັນ. ເບິ່ງບາດນີ້ ນີ້ພະເອກຂອງເຮົາໃນງານເລີຍ. ໂອ້ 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 ຊິປະກອບເປັນຢູ່ບໍ່? ເພິ່ນໃຫ້ເຄື່ອງມືມາຢູ່ບໍ່ນີ້ເນາະ? ອຶບ ເບິ່ງກ່ອນພີ່ນ້ອງເນາະ. ອຶບ ເປັນເຄື່ອງສີ່ຈັງຫວະ ຫຼື ສີ່ທີພີ່ນ້ອງເນາະ. ບໍ່ຕ້ອງໃຊ້ສອງທີ ຢ້ານວ່າມັນຍາກລຳບາກໄປອັນຫາຊື້ສອງທີມາໃສ່ອີກເນາະ. ບໍ່ເບິ່ງສອງທີນີ້ກໍແຫວນຫັກໄດ໋ ໂຕໃສ່ສອງທີນີ້ເນາະ ໃສ່ສອງທີບໍ່ສະໝ່ຳສະເໝີ. ໄຂຄວງມີອຸປະກອນຢູ່ພີ່ນ້ອງເນາະ. ນີ້ກະມີສາຍລັດ. ໂອ້ຍ ຄູ່ມືປຽກເບິດແລ້ວ ເກັບໄວ້ຈັກໜ້ອຍເນາະ. ໂດຍເນາະ. ໂອ້ ຂອບມຸກຂອບໃຈທາງລຸງຈັນເພິ່ນຈັບອັນກ້ອງໃຫ້ພີ່ນ້ອງເນາະ. ມືດເດ້ ອັນນີ້ນີ້ ໜ້າແຫ້ງແລ້ງນີ້. ໂດຍ. ໄດ້ຢູ່ບໍ່ເນາະ? ອັນນີ້ກະເປັນກັນກະເດັນ ຫຼືວ່າກັນສາດກັນຫຍັງກໍວ່າໄປພີ່ນ້ອງເນາະ. ອັນນີ້ ໂດຍ ສ່ວນມາກເພິ່ນຊິບໍ່ໄດ້ໃຊ້. ອັນນີ້ເອົາໄວ້ສຳລັບຕັດຫຍ້າເປັນເອັນເນາະ ສາຍເອັນ ສາຍເອັນ ແມ່ນເນາະ. ໂດຍ. ຕັດຫຍ້າອ່ອນ. ໂດຍ ຕັດຫຍ້າແບບນີ້ຕັດໄດ້ແບບນີ້ເນາະ. ເອົາປະກອບໄປໃຫ້ນ້ອງເພິ່ນທົດລອງໃຫ້ເບິ່ງ. ໂດຍ. ປຶບ ນີ້ ທີ່ນ້ອງຢາກໄດ້ ທີ່ນ້ອງຕ້ອງການ. ໂຕນີ້ເປັນໃບເຫຼັກ ໃບມີດເນາະ. ປຶບ ວັບ ໂອ້ ເປັນໃດນ້ອງ ເບິ່ງຢູ່ ມັກຢູ່ບໍ່? ມັກ. ເບິ່ງ ອ້າຍຊິປະກອບເບິ່ງເດີ. ອ້າຍກໍວ່າອ້າຍເປັນຢູ່ນະ ເລື່ອງການສ້າງ. ເບິ່ງ ຊິເຮັດໃຫ້. ອຶບ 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 ປາດໂທ້ ຖ້າວ່າໃຊ້ບໍ່ໄດ້ຫຼືຫຍັງ. ໂອ້ ນ້ຳມັນບໍ່ມີເດ້ນ້ອງ. ເປັ່ງເອົານ້ຳມັນໃນລົດຈັກໄດ້ບໍ່ ຈັກໜ້ອຍໜຶ່ງມາລອງເນາະ. ໂດຍ. ບໍ່ໄດ້ໃສ່ລີນມັນຕາຍ ຄືນ້ອຍ. ຮະ? ລີນມັນບໍ່ໄດ້ໃສ່ຕາຍ. ໂອ້ ເພິ່ນຕ້ອງໃສ່ລີນອີກເດ້ນີ້ເນາະ. ແລ້ວກັນຊະພີ່ນ້ອງເອີຍເນາະ. ໃສ່ແຕ່ລີນຊື່ໆແຫຼະ ນ້ຳມັນເຄື່ອງນີ້ເນາະ. ເອີ ເພິ່ນຍັງບໍ່ໄດ້ໃສ່ນ້ຳມັນເຄື່ອງມາໃຫ້. ໂອ້ຍ ແລ້ວກັນ. ເອົ້າ ລຸ້ນເກົ່າແລ້ວວະນີ້. ໂດຍ. ແມ່ນ ແບບສົມບຸກສົມບັນແດ່. ເກືອບເກົ່າແລ້ວວະ. ແມ່ນເນາະ ເພາະວ່າມັນໃຊ້ ຄືຊິເນັ້ນໃຊ້ງານຫັ້ນນະ. ໂອ້ໂທ້ ເປັນຕາຕຸ່ມຄັກໄດ໋ເນາະ. ໃສ່ແລ້ວໄປຢຽບເຫຼັກຕະປູລອງເບິ່ງບາດ. ບ້າ ໂຕກີ້ນີ້ກໍຍ້ອນຈັ່ງຊັ້ນແລ້ວຮະ. ເຂົ້າໄດ້ ເດີພີ່ນ້ອງເນາະ. ເຮົາຕ້ອງໃສ່ນ້ຳມັນເຄື່ອງໃຫ້ເພິ່ນກ່ອນ. ໂອ້ ຊື້ນ້ຳມັນເຄື່ອງອີກ. ໂດຍ ຕ້ອງໄປຊື້ນ້ຳມັນເຄື່ອງມາໃສ່. ລອງເບິ່ງເລີຍມື້ນີ້ ໄດ້ບໍ່ ລອງເບິ່ງບໍ່? ຕັດຫຍ້າ ເອີ. ເອົາ ດຽວປະກອບໄປກ່ອນ ອັນທາງບ່າວບຸນອັນຈັບລັງຢູ່ເນາະ. ປັບ ນີ້ເນາະ ໂອເຄ ນີ້ເດີ ເດີ ນ້ອງເພິ່ນ ເບິ່ງນ້ອງເພິ່ນດີໃຈເດີພີ່ນ້ອງເນາະ. ຊິບໍ່ໄດ້ເສຍຫຍ້າອີກແລ້ວບາດນີ້. ຕັດ ຕັດເລີຍ. ປຶບ ປຶບ. ເງິນຊື້ນ້ຳມັນໄຟບາດ ເບິ່ງເນາະ ເບິ່ງເຈົ້າ ນ້ຳມັນຈັກ ນ້ຳມັນລົດຈັກບາດ ໄດ້ຢູ່ດອກນ້ອງເນາະ ຮັບຈ້າງຕັດຫຍ້າບໍ່ນ້ອງສອນ? ມີຄົນຈ້າງບໍ່? ມີຄົນຈ້າງກັບຊື້ນ້ຳມັນໃສ່ ໄປໂລດເດີນ້ອງເດີ ໂດຍ ຕັດຫຍ້າເອົາກໍໄດ້ ຕັດຫຍ້າໃນໄຮ່ ລະວັງໄດ໋ ເບິ່ງ ເບິ່ງ ຕັດ ເອີ ເບິ່ງເນາະ ອັນນີ້ ໃບພັດຍາວນີ້ບໍ່? ເອີ ໃບພັດຍາວນີ້ເວລາຕັດມັນພົ້ງ ແມ່ນ ອຶບ ອຶບ ຕ້ອງໃບພັດກົມ ອຶບ ເດືອນ ໃບພັດເດືອນ ອຶບ ໂອ້ ເພິ່ນບໍ່ໄດ້ແຖມນ້ຳມັນເຄື່ອງມາໃຫ້ເນາະ ເຈົ້າບໍ່ແຖມໃຫ້ບໍ່? ເອີຍ ແລ້ວກັນ ອຶບ ອຶບ ນີ້ເນາະ ເຜົາມາບາດນີ້ເນາະ ອຶບ ເອົາ ໂຈະໄວ້ກ່ອນກໍໄດ້ເນາະ ດຽວອັນເຮັດແລ້ວຈຶ່ງລອງໃຫ້ປ້າລຸງເພິ່ນເບິ່ງເນາະ ພໍດີແຫຼະ ໃຫ້ນ້ອງເພິ່ນອັນໄປອັນຊື້ນ້ຳມັນເຄື່ອງມາກ່ອນພີ່ນ້ອງເນາະ. ເນາະ ພີ່ນ້ອງເນາະ ໃຫ້ທາງນ້ອງສອນເພິ່ນອອກໄປຊື້ນ້ຳມັນເຄື່ອງມາທົດລອງເບິ່ງກັບຊື້ນ້ຳມັນພີ່ນ້ອງເນາະ. ເອົາ ລໍຖ້າສັກແປັບໜຶ່ງ ທາງເຮົາກໍຊິມາປະກອບເຄື່ອງຖ້ານ້ອງເພິ່ນພີ່ນ້ອງເນາະ. ໄປຕິດຕາມຮັບກັນ ຮັບຊົມນຳກັນພີ່ນ້ອງເນາະ. ໂດຍ ໂດຍເນາະ ໄປພີ່ນ້ອງ ລໍຖ້າສັກແປັບໜຶ່ງເນາະ. ກອບເຄື່ອງ ລໍຖ້ານ້ອງຊາຍກ່ອນພີ່ນ້ອງເນາະ. ຂັນຕຶງມື ຕຶງມືໜ້ອຍໜຶ່ງກ່ອນ. ອຶບ ອ້າວ ອຶບ ອຶບ ໃສ່ມານີ້ ຊິບໍ່ ນີ້ແຫຼະເນາະ ສະວິກ ນີ້ ເພິ່ນຊິປະກອບໃຫ້ແຫຼະ ແຕ່ວ່າຢ້ານມັນຍາວເລີຍລົດຫັ້ນນະ ກໍເລີຍອັນ ເອົາມາປະກອບເອງ ກາດກໍໄດ້ ອຶບ ນີ້ແຫຼະພີ່ນ້ອງເນາະ ແຕ່ຫາເພິ່ນໃສ່ກໍໄດ້ ເອີ ເອົາອັນນີ້ມາໃຫ້ບ່າວສອນເພິ່ນ ໄວ້ເພິ່ນຫາວຽກໃຫ້ເພິ່ນອີກຄືເກົ່າ ໄວ້ລາວຢູ່ຊື່ ຫຍັງບາດ ຄັນລິງ ໂດຍ ນີ້ ອັນນີ້ ສຽບປຶບເຂົ້າມານີ້ນີ້ ໃຊ່ ຮະ ລິນ ເຂົາໃຊ້ລິນລົດຈັກ ອັນນີ້ບໍ່ແມ່ນບໍ່? ເອີ ອໍ ມັນປົນກັນ ກໍຄິດວ່າມັນປົນກັນ ອໍ ໃຊ້ ສ່ນ້ຳມັນຊື່ນີ້. ແມ່ນ ໃສ່ນ້ຳມັນກັບ ນີ້ໃສ່ລີນ ມັນ ລີນ ລີນຈັກມາໃສ່ນີ້. ເອົາ ອັນລືມບອກນ້ອງເພິ່ນວ່າ ມັນບໍ່ແມ່ນລຸ້ນ 2T ເພາະວ່າລຸ້ນ 2T ມັນຊິໄດ້ໃສ່ໂຕນີ້ເນາະ ມັນຊິໄດ້ໃສ່ໂຕນີ້ນຳ ພີ່ນ້ອງເນາະ. ແຕ່ວ່າທາງບ່າວເຜິ້ງເອົາແບບງ່າຍໆ ເອົາແບບສີ່ຈັງຫວະເນາະ ເອົາເງິນໄປຊື້ອີກ ໂດຍ ບໍ່ຕ້ອງໃສ່ 2T ຖ້າວ່າເຮົາລືມໃສ່ 2T ແລ້ວມັນຊິແພ້ແຫວນຫັ້ນນະເນາະ. 80 ບໍ່? ເອົາໄປອີກເນາະ ເອົາເນາະ. ອັນນີ້ຄືນບໍ່ໄດ້ບໍ່ນີ້? ຄືນໄດ້. ບໍ່ໄດ້ດອກ ຂອງມັນແຖມອັນນີ້. ອໍ ເພິ່ນໄປຊື້ໃໝ່ເມື່ອກີ້ ຊື້ໃໝ່ໄດ້ນີ້. ຊື້ໃໝ່ກໍມີ ຊື້ໃໝ່ປ່ຽນໄດ້ ແມ່ນບໍ່? ເພິ່ນໄປປ່ຽນໄດ້. ອໍ ບໍ່ແລ້ວຈະໃຫ້ນ້ອງໄປປ່ຽນເອົາເນາະ ເອົາມາປ່ຽນໄວ້ໃສ່ບາດໜ້າເລີຍ. ອັນນີ້ມັນ 2T ບໍ່? ໂດຍ. ລືມບອກນ້ອງເພິ່ນວ່າລຸ້ນນີ້ບໍ່ໄດ້ໃສ່ 2T ຫັ້ນນະເນາະ ເອົາແບບວ່າ ແບບງ່າຍໆ ງ່າຍໆ ໂດຍ ຢູ່ບ້ານຕັດເຂົ້າຊ່ວງໜຶ່ງກໍໃຊ້ໂຕນີ້ແຫຼະເນາະ ບໍ່ໄດ້ໃສ່ 2T. ໃສ່ແຕ່ນ້ຳມັນກັບໄຟຢ່າງດຽວ. ໃສ່ແຕ່ນ້ຳມັນລົດຈັກເນາະພີ່ນ້ອງ. ໃສ່ບໍ່ເຖິງນີ້ແຫຼະ. ບໍ່ໃສ່ກໍຢ່າເນາະນີ້ເນາະ. ໃສ່ຢູ່ເນາະ ເອົາຫຍັບອອກມາອີກ ບໍ່ເຖິງ. ເພິ່ນວາງມາໃຫ້ເລີຍເນາະ. ກະມາໃຫ້ຮຽບຮ້ອຍແລ້ວ. ເນາະ. ຫຍັບອອກອີກ ບໍ່ ບໍ່ຕ້ອງ. ອັນນັ້ນແມ່ນແລ້ວບໍ່ ຈ້ຳແລ້ວບໍ່? ໂດຍ ຈ້ຳແລ້ວໄດ໋ນີ້ນະ. ອັນຕະລາຍເດ້ນີ້. ອັນຕະລາຍເດ້ໂຕນີ້. ບໍ່ ໃບໂຕນີ້ຄືໃບກົມໆ ຄັກກວ່າເນາະ. ເອົາໃບບົງເດືອນນັ້ນບໍ່? ບໍ່ເຂົ້າບໍ່? ຕັດມັນ ຢູ່ໃນການລະມັດລະວັງທຸກສິ່ງທຸກຢ່າງ ໂດຍ ອັນຕະລາຍເບິດ. ມີຂໍ້ດີແລະຂໍ້ເສຍເບິດເນາະ. ເປັນທັນສະໄໝນີ້ອັນຕະລາຍເບິດແຫຼະ. ຟືນໄຟເນາະ ນ້ຳໃນ ຖ້າເຮົາບໍ່ຈັກວິທີຮັກສາ ມັນກໍໃຫ້ໂທດເດ້. ໃຫ້ອັນ ໂທລະສັບກໍຄືກັນ. ໄປອີກວ່າ ອັນຕະລາຍເດ້ນີ້. ມັກຫຼຸດວ່າ. ເຮົາກໍພະຍາຍາມເບິ່ງເລີຍນ້ອງເດີ ເວລາເຈົ້າຊິອອກງານອອກການແຕ່ລະເທື່ອກໍຕ້ອງຫັນເພີ່ມເຕີມຕະຫຼອດແຫຼະ. ແມ່ນແລ້ວ. ໂອ້ຍ ຫັນໄປທາງນີ້ບໍ່? ແມ່ນ ເພາະວ່າເປັນກ່ຽວກັບເດ້. ອ່ະ ກ່ອນໜ້ອຍນະ ໂຕ ບໍ່ໄດ້ ໄດ້ຂອງຫຼິ້ນໃໝ່ ໃຊ້ມາແຕ່ດົນເລີຍ ບໍ່ເພິ່ນກໍໄດ້. ປ່ຽນຊົງວ່າຊິຕັດລຳເດີ ປ່ຽນຊົງກັນບໍ່? ເອົາໄປປ່ຽນຊົງຖ້າເດີ. ມືຕັດຄາເຟບາດນີ້ ມືຕັດຄາເຟ. ນີ້ຕະປູ ຕະປູແປດ. ເຂົ້າເຊີເນາະ. ເພິ່ນໃສ່ຫຼາຍບໍ່ນ້ຳມັນເຄື່ອງນີ້? ອໍ ເຕັມໂຕນີ້ແລ້ວເນາະ. ພໍດີແຫຼະ ໃຊ້ກະໃຫ້ນ້ອງເພິ່ນເອົາໄວ້ໃຊ້ ບັດຍາມມັນເບິດມັນຫຍັງນະ ພີ່ນ້ອງເນາະ. ໂດຍ. ຢາງເພິ່ນກ່ອນ. ໂດຍ ເພິ່ນບໍ່ແຖມຫຍັງມາໃຫ້ເລີຍນີ້. ເອົາ ເຕີມເລື້ອຍເອົາ. ກະພະຍາຍາມໃຫ້ນ້ອງເພິ່ນເບິ່ງຕະຫຼອດ ເພາະວ່າເຮົາຊິໃສ່ນ້ຳມັນເຄື່ອງຢູ່ບ່ອຍໆນີ້ ຊິເຮັດໃຫ້ເຄື່ອງໃຊ້ໄດ້ດົນນານ ພີ່ນ້ອງເນາະ. ລົດມໍໄຊຄືກັນ ຖ້າວ່າປ່ຽນເດືອນລະເທື່ອກະດີ ເດືອນລະສອງເທື່ອກະດີ. ອໍ ໂຕນ້ອງຊາຍເຮົາມາແລ້ວພຸ້ນ ພີ່ນ້ອງເນາະ. ເບິ່ງ ຕັດຢູ່ທາງພຸ້ນ. ເລັ່ງໆນຳຢູ່ເນາະ. ເອົາດຶງວາວມັນຂຶ້ນກ່ອນ. ນີ້ ອັນນີ້ເອົາເປີດ ເອົາປິດກ່ອນ ປິດແລ້ວດຶງ ອ້າຍຊິປິດນີ້ໃຫ້. ເອົາລົງ ລົງບໍ່? ດຽວແປັບໜຶ່ງ ອ້າຍຊິປັບກຳລັງຕີໃຫ້. ໄດ້ບໍ່? ອັນນີ້ເນາະ ຕັບເບິ່ງ ເບິ່ງ ຊິລອງເບິ່ງກ່ອນພີ່ນ້ອງເອີຍເນາະ. ຕັດຫຍ້າບໍ່? ຕັດຫຍ້າບໍ່? ໂອ້ ຄັກໆໆ. ໂອ້ຍ ພໍແລ້ວພີ່ນ້ອງເອີຍເນາະ ເພາະວ່າເອົາໄວ້ໃຫ້ງົວໃຫ້ໝໍເພິ່ນກິນແດ່. ເອົາໃຫ້ນ້ອງສອນເພິ່ນລອງເບິ່ງກ່ອນພີ່ນ້ອງເນາະ. ເຄີຍຕັດຢູ່ບໍ່ນ້ອງ? ບໍ່ເຄີຍ ຊິລອງເບິ່ງ. ເອົາລອງເບິ່ງເດີ ລະວັງ ລະວັງເດີເນາະ. ໂອ້ ເບິດນະພີ່ນ້ອງເອີຍ ປ່າຫຍ້າແທ້ນີ້ ບ່າວເພິ່ງວ່າໄດ໋ເນາະ. ຕັດອີກງ່າຍເດ້ນີ້. ຄ່ອຍເດີນ້ອງເດີ ມັນເກີດອຸບັດຕິເຫດ. ໂອ້ ລອຍຍິ້ມ ເຮັດບາດ ເປັນໄດນ້ອງ? ນັບອີກບໍ່? ອໍ ມັນໃກ້ບໍ່? ມາ ດຽວອ້າຍຊິຈັດໃຫ້. ອຶບ ໂອ້ ເນາະ ຊາວບ້ານນີ້ເກືອບແຕກຕື່ນນະນ້ອງເນາະ. ໂອ້ ເຫັນຮອຍຍິ້ມນ້ອງຊາຍແລ້ວບາດນີ້ພີ່ນ້ອງນະ. ຍິ້ມຫວານເລີຍເນາະ ຍິ້ມຈົນບໍ່ເຫັນຕານ້ອງຊາຍຂ້ອຍກໍໄດ້. ພໍບໍ່? ປູຈົນບໍ່ລືມປູເລີຍບໍ່? ນີ້ເນາະ ໂອເຄ. ອຸປະກອນນີ້ກະຢູ່ໃນກ່ອງກະມີຄົບເບິດເນາະ ພໍດີໄດ້ຫັນນີ້ເດີນ້ອງເດີ. ເຈົ້າ ນ້ຳມັນເຄື່ອງກະຊິໃສ່ໄດ້ຫຼາຍເທື່ອຢູ່. ອັນນ້ຳມັນເຄື່ອງທີ່ເຈົ້າຊື້ມາຜິດນະ ເອົາໄປປ່ຽນເອົາເງິນຄືນໄດ້ບໍ່? ບໍ່ກ້າບໍ່? ຄືນເງິນກໍໄດ້ເນາະ. ຊື້ມາຜິດວ່າຊີ້ເນາະ ຫຼືວ່າເຈົ້າໄປປ່ຽນເອົາຢ່າງອື່ນກໍໄດ້ ເອົາໄວ້ກິນກໍໄດ້ເດີ ແລ້ວແຕ່ນ້ອງເນາະ. ເອົາ ຄັນຊ່ຳນີ້ແຫຼະ ເອົາ ມາ ຢ່າງໜ້ອຍໃຫ້ອ້າຍສະຕາດເຄື່ອງໃຫ້ກໍຍັງດີ. ມາ ອ້າຍຊິສະຕາດໃຫ້ເດີ ນ້ອງໃສ່ເລີຍ. ປັບ ຫຍັບປາກຫຼ້າ ຫຍັບແມ່ ມັນຂີ້ດິນມັນຕິນໃສ່ໄດ້. ໂອ້ ນ້ອງຕັດໂຕມັນຍາວກໍໄດ້ ໃຫ້ເຮົາຊິນແລ້ວຈັ່ງມາເລັມເອົາເນາະ ວ່າຢ້ານມັນສະ ໂດຍ ຕຳຂີ້ດິນ ຢ້ານມັນສະບັດໃສ່ແຂ້ງໃສ່ຂາ ເບິ່ງເນາະ. ຫັນໄປຫາກ້ອງຢູ່ຫະ ຖ່າຍຮູບແບບງາມໆໃຫ້ນ້ອງຊອນກັບອ້າຍເພິ່ນແດ່ເນາະ. ເອົາເນາະ ຂ້ອຍ ບ່າວເພິ່ງເຄີຍລະ ໃຫ້ອ້າຍສະຕາດເຄື່ອງໃຫ້ກໍຍັງດີ. ຍັງບໍ່ຊຳນານກໍເອົາສູງໆກໍໄດ້. ຕ້ອງແວ່ນຕາເນາະ. ໂອ້ ແວ່ນຕາຢູ່ໃສເດ? ໂອ້ ຢູ່ລົດເນາະ. ຢ້ານໄດ້ຂ້ອຍນີ້ເນາະ. ມາ ໜ້ອຍເນາະ. ຄັບ ເອົານ້ອງ ບໍ່ຊອນ ໂທຍເນາະ ພໍກ່ອນເນາະ. ອູ້ ມ່ວນເນາະ ບໍ່ຢາກຢຸດພີ່ນ້ອງເນາະ. ພໍກ່ອນ ພໍກ່ອນເນາະ. ໂອ້ ເບິ່ງແມ່ ຜູ້ສາວອອກມາຢືນໃຫ້ກຳລັງໃຈຜູ້. ອາໂລ ເນາະ ຜູ້ສາວຈົນອອກມາໃຫ້ກຳລັງໃຈນ້ອງຊອນພີ່ນ້ອງເນາະ. ເອົາ ຂອບບຸນຂອບຄຸນທາງບ່າວບຸນສາລະວັນ ແລະກະທາງລຸງຈັນເນາະ. ໂດຍ ສະບາຍດີເຈົ້າເນາະ. ລຸງກະໃຫ້ອັນກຳລັງໃຈເຂີຍຫຼ້າຢູ່ພີ່ນ້ອງເນາະ. ເອົາ ຫຼົບຟ້າຫຼົບຝົນກ່ອນນ້ອງຫຼ້າ. ເອີຍ ເສັດບາດນີ້ ຕື່ນເຊົ້າໆນີ້ຕ້ອງມາແຕ່ເຊົ້າເດ້ບາດນີ້ ເຊົ້າກວ່າເກົ່າເດ້ບາດນີ້ ທີມງານເຮົານະເນາະ. ຈັ່ງຊັ້ນແຫຼະ ບໍ່ເຫັນແດ່ນ້ອງເພິ່ນນີ້ຢູ່ເຮືອນຢູ່ຊານ. ຄັນບໍ່ເຫັນຢູ່ນີ້ ນ້ອງຊິໄປຢູ່ໃສນ້ອງຫຼ້າ? ສວນໃດ ສວນໃດ? ສວນມັນ ສວນມັນ ສວນກ້ວຍ. ອໍ ຢູ່ສວນກ້ວຍເນາະ. ໂດຍ. ສວນກ້ວຍນີ້ ຄັນມື້ໃດຊິໄປແລ້ວແຊັດຖິ້ມປະໄວ້ ມື້ນີ້ນ້ອງໄປສວນກ້ວຍເດີຊີ້ເດີ. ໂດຍ. ອ້າຍຈັ່ງຊິບໍ່ໄດ້ອັນໄປຫາຢູ່ນີ້. ໂດຍ. ອ້າຍໄປຫາຕະຫຼອດແຫຼະ. ໂດຍ. ແຕ່ວ່າໃຫ້ນ້ອງອັນສົ່ງສັນຍານມາບອກກໍຍັງດີເນາະ. ໂດຍ. ມື້ນີ້ນ້ອງເຂົ້າສວນກ້ວຍເດີຊີ້ເນາະ. ໂດຍ. ອ້າຍບໍ່ອ່ານກໍຊ່າງ ມື້ໃດເຈົ້າຊິໄປເຈົ້າແຊັດຖິ້ມໄວ້ເດີນ້ອງເດີ. ໂດຍ. ເນາະ. ເອົາ ເກັບເຂົ້າເກັບຂອງກ່ອນເນາະ. ມາຂອບບຸນຂອບຄຸນທາງອັນເອື້ອຍເພິ່ນອີກກ່ອນພີ່ນ້ອງເນາະ. ໂດຍ. ອັນນີ້ກໍມີຖ້ວຍມີໄຂ່ພີ່ນ້ອງເນາະ. ເອົາ ອຸປະກອນເຈົ້ານ້ອງຫຼ້າ ກ່ອງກໍຍໍຂຶ້ນເບິດກ່ອງໂລດ. ໂອ້ຍ ຝົນຕົກຊ້ຳພີ່ນ້ອງເນາະ. ນ້ຳມັນກໍເອົາໄປເທໃສ່ລົດເຈົ້າກໍໄດ້ນ້ອງເອີຍເນາະ. ໂດຍ. ອັນນີ້ເນາະ ອ້າຍຊິບອກ ອັນນີ້ຂັນເຂົ້າເບິດເບົ້າມາເລີຍ ເອົາໄວ້ຕັດຫຍ້າ. ໂດຍ. ເປັນເອັນ. ໂດຍ. ຫຍ້າອ່ອນໆເນາະ ຫຍ້າເປັນຕົ້ນນະ ຊິຕັດບໍ່ໄດ້ ເພາະວ່າມັນແຂງເນາະ ຕ້ອງເອົາໃສ່ໃບມີດເນາະ. ໂດຍ. ອ່ະ ໃສ່ໄວ້ໜ້ອຍເນາະ ແລ້ວກໍຄືບນີ້ ແລ້ວກໍເຖິງຊິບໍ່ຫຼູຫຼາພີ່ນ້ອງເອີຍເນາະ ແຕ່ກໍເນັ້ນທົນທານ ເນັ້ນໃຊ້ງານເນາະ. ເນາະ ເອົາເນາະ ນ້ຳມັນນັ້ນນະກະ ເວລາເຈົ້າໄປຕັດຢູ່ໄຮ່ຫຍັງ ເຈົ້າກະຖືອັນນັ້ນໄປນຳ. ໂດຍ. ເພາະວ່າມັນຢູ່ໄກ ເພື່ອຊິແລ່ນອອກມາເອົາເນາະ. ຢ່າລືມໂຕນີ້. ໂດຍ. ເຈົ້າພະຍາຍາມມັນເຊັກເບິ່ງ ເປີດເບິ່ງ ແລ້ວກໍງ່ຽງເບິ່ງ ຄັນນ້ຳມັນເຄື່ອງມັນເບິດ ເຈົ້າກໍເຕີມໃສ່ເດີນ້ອງເດີ. ໂດຍ. ເພາະວ່າມັນຊິເຮັດໃຫ້ເຮົາໃຊ້ງານໄດ້ດົນນານເນາະ. ໂດຍ. ອັນນີ້ກໍຢູ່ 2 ລ້ານປາຍພຸ້ນໃດ໋ນີ້ເນາະ. ໂດຍ. ໂຕໃບມີດກໍໂຊໂລຂ້າງແນ່. ໂດຍ. ເນາະ. ໂອ້ຍ ເນາະ ດີໃຈບໍ່ນ້ອງຫຼ້າ? ດີໃຈແຫຼະ. ຍິ້ມເປີຍໆ ບັດນີ້ເນາະ. ເອີ ໄດ້ເຄື່ອງຕັດຫຍ້າໄຄໆແດ່ ໄດ້ເຄື່ອງຕັດຫຍ້າໄຄແດ່ເນາະ ມັນຈັ່ງ ໂດຍ ທຸ່ນແຮງເຮົາ ແລ້ວກໍ ໂດຍ ໄດ້ມາໄວແດ່ເນາະ. ໂດຍ. ການເດີນທາງມັນກໍໄກຫຼາຍເນາະ. ໂດຍ. ເອົາເນາະ ເອົາ ກໍຂອບມຸກຂອບໃຈທາງເອື້ອຍເພິ່ນເນາະ. ໂດຍ. ເອື້ອຍກໍບໍ່ແມ່ນເງິນອ້າຍເອງດອກເດີນ້ອງເດີ. ໂດຍ. ອ້າຍກໍເປັນສະພານບຸນ ເປັນກະບອກສຽງນ້ອຍໆ ໃຫ້ທາງຜູ້ໃຫຍ່ໃຈດີເພິ່ນເນາະ. ໂດຍ. ກໍເປັນເອື້ອຍນ້ຳຕານເພິ່ນພີ່ນ້ອງເນາະ. ໂດຍ. ກໍຂອບບຸນຂອບຄຸນເພິ່ນໄປແລ້ວແຫຼະ ກໍ ໂດຍ ມີແຕ່ວ່າຂອບບຸນຂອບຄຸນເອື້ອຍເພິ່ນເນາະ. ໂດຍ. ສຸກກາຍສຸກໃຈເດີ. ໂດຍ ເນາະ ຂອບໃຈຫຼາຍໆເດີເອື້ອຍນ້ຳຕານທີ່ມາ ໂດຍ ຊື້ໃຫ້ກັບບ່າວສອນ. ໂດຍ. ເຄື່ອງຈັກ ແລະກະຍັງຖ້ວຍຈານ ໄຂ່ ຖ້ວຍຈານ ໂດຍເນາະ ເພື່ອ ກັບນ້ຳມັນນ້ຳໝອກ. ໂດຍເນາະ. ຂອບໃຈຫຼາຍໆເດີ ແມ່ນ້ຳຕານ. ໂດຍ. ຂໍໃຫ້ຢູ່ດີມີແຮງ. ໂດຍ. ຄວາມເຈັບຢ່າໃຫ້ເຄີຍໄດ້ ຄວາມໄຂ້ຢ່າໃຫ້ເຄີຍມີ. ໂດຍ. ຂໍໃຫ້ສິ່ງສັກສິດຄຸ້ມຄອງ ຂໍໃຫ້ເຮັດວຽກຫຍັງ ຂໍໃຫ້ໄດ້ອັນນັ້ນ. ໂດຍເນາະ. ໂດຍ ຂອບໃຈຫຼາຍໆເດີ. ສາທຸເນາະ. ເອົ້າ ກະອັນນີ້ກະກິນໄດ້ຈັກມື້ນ້ອງລະ? ອ້າຍບໍ່ໄດ້ຊື້ໝີ່ມາໃຫ້ຊ້ຳຫາ. ຮູ້ແຫຼະ ປະມານໄດ້ແຫຼະ ສາມມື້ແຫຼະ. ສາມມື້ສີ່ມື້ເນາະ. ໂດຍ. ເອົາເນາະ ເພື່ອຫາຂອງຢູ່ຂອງກິນບໍ່ທັນ ເພາະວ່ານ້ອງເພິ່ນກະຄາແຕ່ເຮັດວຽກເຮັດງານ ແຕ່ລະມື້ກະໄດ້ ຢ້ານຫາຂອງຢູ່ຂອງກິນບໍ່ທັນ ກະທອດໄຂ່ກະຍັງດີພີ່ນ້ອງເນາະ ມີໂປຣຕີນແດ່ເນາະ. ໂດຍ. ກິນແຕ່ໝີ່ຫຼາຍກະບໍ່ດີ. ໂດຍ. ເນາະ ບາງມື້ກິນກະຍັງດີໄດ໋ໝີ່ນີ້ເນາະ. ໂດຍ. ເອົ້າ ສຳລັບອ້າຍກະຄລິບນີ້ກະຊິຂໍໂຕລານ້ອງກ່ອນພີ່ນ້ອງເນາະ. ໂດຍ. ຄ່ອຍຄ່ຳແລງລົງເລີຍ. ເອົ້າ ໄປກ່ອນແຫຼະນ້ອງຫຼ້າເນາະ. ໂດຍ. ສະບາຍດີເນາະ ທຸກຄົນ. ໂດຍເນາະ ຝາກຫຍັງເກາະ ຝາກ FC ຫຍັງເກາະ ຈະເວົ້ານະ. ກົດໄລ ກົດ Subscribe ໃຫ້ແດ່ເດີ. ໂດຍເນາະ. ກົດກຳລັງໃຈໃຫ້ແດ່ເດີ. ໂດຍເນາະ ສູ້ໆເນາະນ້ອງເນາະ. ໂດຍ. ສູ້ໆເຈົ້າກະເດີ. ໂດຍ. ໂດຍເນາະ. ເອົ້າ ພີ່ນ້ອງເອີຍເນາະ ທາງເຮົາກະຊິໄປທາງອື່ນຕໍ່ ເພາະວ່າຍັງມີນັດກັບນ້ອງມາຍກັບນ້ອງທາຍເພິ່ນຢູ່ພີ່ນ້ອງເອີຍເນາະ ຖ້າວ່າຝົນບໍ່ຕົກກ່ອນມື້ນີ້ເນາະ. ເອົ້າ ສຳລັບຄລິບນີ້ຂໍໂຕລາລົງແລ້ວພີ່ນ້ອງເອີຍເນາະ. ຖ້າວ່າເຫັນຄລິບນີ້ມີສາລະ ແລ້ວກະເພື່ອເປັນກຳລັງໃຈໃຫ້ບ່າວເຜິ້ງ ກະຝາກກົດຕິດຕາມ ກົດໄລເນາະ. ຖ້າຜິດພາດປະການໃດກະຂໍໂທດຂໍອະໄພເດີພີ່ນ້ອງເນາະ. ເນາະ ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີເນາະ.